ມັນເອົາລົງຄລິບວ່າເຮັດໃຫ້ສີ່ຄົນນີ້ວ່າ ເຂົານີ້ເຊື່ອງຄຳມ້ຽນ ແຕ່ໜ້າວ່າອອກຄຳມາ ອອກມາສີ່ຄົນ ເຫັນເຂົາເອົາຄຳມາເອີຍ ລະມາເອົາມາໜ້ອຍດຽວໜຶ່ງ ຜູ້ດີວ່າ ເຂົາເຈົ້າເອົາເມືອຄືນຢູ່ປາກໜ້າຖ້ຳຫັ້ນເດ້. ເອົາ ຄລິບນີ້ຊິພາທ່ານຜູ້ຊົມມາວິເຄາະ ແລະ ຈັບປະເດັນພຶດຕິກຳຂອງທ້າວມືດ ເຊິ່ງເປັນຊາຍໜຶ່ງໃນເຈັດຄົນທີ່ຕິດຢູ່ໃນຖ້ຳ. ຫຼັງຈາກທີ່ລາວອອກມາຈາກຖ້ຳແລ້ວ ລັກສະນະການເວົ້າຂອງລາວຊິເວົ້າໄປເລື້ອຍໆ ບາງເທື່ອກໍເວົ້າເຂົ້າໄປຖ້ຳ ເຂົ້າໄປຫາເຈຍ ບາງເທື່ອກໍເວົ້າເຂົ້າໄປຖ້ຳ ເຂົ້າໄປເອົາຄຳ. ລ່າສຸດໄດ້ອອກມາອັດຄລິບເວົ້າອີກວ່າ ຊາຍສີ່ຄົນເອົາຄຳອອກມາໃສ່ຖົງ ເອົາມາວ່າຂອງເພິ່ນນະຝັງໄວ້ຈັ່ງຊັ້ນຈັ່ງຊີ້ນະ. ໄປເບິ່ງຄລິບບາງຊ່ວງບາງຕອນທີ່ເພິ່ນອັດຊ່ວງຫຼັງໆກັນເລີຍທຸກຄົນ. ຂ້ອຍກໍບໍ່ຮູ້ແນວຊິເວົ້າແຫຼະ ຂ້ອຍກໍຮູ້ແຫຼະ ແຕ່ຂ້ອຍບໍ່ບອກຄົນຊື່ໆ. ເຂົາເຈົ້າວ່າເຂົາເຈົ້າເອົາຄືນແລ້ວ ເຂົາເຈົ້າອອກໄລຟ໌ສົດຫັ້ນ ແຕ່ວ່າຂ້ອຍກໍຮ່ວມເຂົາເຈົ້າຫັ້ນແຫຼະ ທຳອິດຂ້ອຍກໍບໍ່ຮ່ວມ ຂ້ອຍຝັງໄວ້ໝົດ ແລ້ວເຂົາເຈົ້າກໍລັກຂຸດເອົາ. ເວົ້າແນວນີ້ເຂົາເຈົ້າກໍຮູ້ແຫຼະ. ອ້າວ ທຳອິດຫັ້ນ ເຮົາບໍ່ໄດ້ຮ່ວມດຽວເນາະ ຂ້ອຍເຮັດຜູ້ດຽວ ເຂົາເຈົ້າສີ່ຄົນຮ່ວມດຽວ ຂ້ອຍລະເຮັດຜູ້ດຽວ ຂ້ອຍເອົາຄືນຜູ້ດຽວນະ ເຂົາເຈົ້າບໍ່ໄດ້ເອົາຄືນ. ຂ້ອຍຝັງຖິ້ມໝົດ ຂ້ອຍໄດ້ສອງຖົງ. ຫຼັງຈາກເລື່ອງລາວນີ້ໄດ້ແຜ່ລົງໄປໃນສື່ສັງຄົມອອນລາຍ ແລ້ວກໍເຮັດໃຫ້ເລື່ອງລາວນີ້ໄປຮອດຫູຍາດຕິພີ່ນ້ອງຂອງຊາຍສີ່ຄົນທີ່ຕິດຢູ່ໃນຖ້ຳນຳກັນນະ. ເຂົາສີ່ຄົນເຂົາກໍເລີຍບໍ່ພໍໃຈ. ບັດທີນີ້ຍາດຕິພີ່ນ້ອງຂອງສີ່ຄົນນີ້ກໍເລີຍໂທໄປຫາແມ່ລາວ. ແມ່ລາວຊິເລົ່າເຫດການ ແລະ ພຶດຕິກຳຂອງທ້າວມືດວ່າຈັ່ງໃດ ໄປຟັງກັນເລີຍ. ແລ້ວມັນລະເວົ້າວ່າເຂົານີ້ຫັ້ນເຊື່ອງຄຳມ້ຽນ ຄຳມ້ຽນ ບໍ່ມີມູນຄວາມຈິງ. ອັນນີ້ນັ້ນນະ ເຈົ້າກໍບໍ່ໄດ້ລົມມັນຫວາ ເວົ້າແດ່ເດີ. ບໍ່ ບໍ່ໄດ້ລົມໄດ້ວ່າອັນເດີ ຊິລົມຊິວ່າອັນເດີ ມັນບໍ່ໄດ້ລົມໄດ້ວ່າອັນເດີນະ. ເປັນຫຍັງວ່າມັນເອົາລົງຄລິບວ່າໄລຟ໌ສົດຢູ່ເຮືອນເຈົ້າຫັ້ນ ມັນເອົາລົງຄລິບວ່າເຮັດໃຫ້ສີ່ຄົນນີ້ວ່າ ເຂົານີ້ເຊື່ອງຄຳມ້ຽນ ແຕ່ໜ້າວ່າອອກຄຳມາ ອອກມາສີ່ຄົນ ເຫັນເຂົາເອົາຄຳມາເອີຍ ລະມາເອົາມາໜ້ອຍດຽວໜຶ່ງ ຜູ້ດີວ່າ ເຂົາເຈົ້າເອົາເມືອຄືນຢູ່ປາກໜ້າຖ້ຳຫັ້ນເດ້. ມັນຊິມີຫຍັງອີກ ມີແຕ່ສ່ຳໜ່ວຍໄຂ່ນີ້ ເຂົາກໍເອົາເມືອໝົດແລ້ວ ມັນລົງໄລຟ໌ສົດແລ້ວເວົ້າວ່າ ຈູສີ່ຄົນນີ້ເຊື່ອງຄຳມ້ຽນ ມັນຊິດີຫວາ ເຮັດແນວນີ້ນັ້ນ ມັນກໍເດືອດຮ້ອນຕິນີ້ນະ. ເຮີສັງຄົມຫັ້ນໂຈມຕີສີ່ຄົນນີ້ ມັນບໍ່ຖືກຕ້ອງອັນນີ້ນະ. ເຮົາວ່ານຳມັນອີເດີ ພຸ້ນເຂົາວິນໂທລະສັບເບິ່ງວ່າ ບໍ່ເຂົາຫັ້ນເອົາຜິດເອົາແມ່ນ ໃຫ້ເຮືອນອັນນີ້ມັນກະດົມຈົມກະດາກະປ່ອຍໝົດທຸກຄົນເລີຍ. ໃຫ້ບ້ານເພິ່ນມາບອກວ່າມັນຜ່ອນຕູ້ຜ່ອນເດີ ມັນກໍບໍ່ເອົາ ມັນປະສາດມັນລ່ອນລະ ປາກມັນເດີມັນປາກ ບອກເຮີອີເດີຫັ້ນ ແຊເອົາລົງນຳອັນເຈນ້ອມ ເອີ ເຈນ້ອມວ່າ ວ່າ ວ່າປະສາດມັນຫຼອນຫັ້ນ ມັນເປັນແລ້ວວ່າມັນຫຼອນ ມັນມາ ມັນອອກ ມັນອັນເປັນແຕ່ກີ້ວ່າ ຫຼືວ່າຮຽງກໍເປັນນີ້ ຮູ້ແນວ ໄທເຮືອນນີ້ມັນບອກມັນຖິ້ມໝົດ ຕິດຕໍ່ມັນໄດ້ ຈັກໄປທາງເລີມາທາງເລີ ຈັກໄປດີໄປເປັນບໍ່ຮູ້. ເປັນວ່າປະສາດມັນຫຼອນແລ້ວເນາະ ມັນຈະເວົ້າຫຍັງລະເວົ້າເນາະ ເປັນວ່າເນາະ. ດຽວນີ້ເດືອດຮ້ອນຕຳຫຼວດເດ້. ເວົ້າແນວນີ້ກໍຊິບໍ່ດີແລ້ວ ອ້າຍນ້ອງຕຳຫຼວດຍິນແນວນີ້ກໍບໍ່ດີແລ້ວ ຄັນວ່າ ຄັນບໍ່ອີ່ຕົນແມ່ນີ້ ເຮົາກໍຊິແຈ້ງຕຳຫຼວດຫັ້ນແຫຼະ ເພາະວ່າມັນເຫດການແນວນີ້ມັນບໍ່ໄດ້ຕິ ໄປເວົ້າໃສ່ສີ່ຄົນນີ້ ເຂົາເບິ່ງສັງຄົມເບິ່ງນີ້ກໍບໍ່ງາມແລ້ວໃດ. ບໍ່ເຊື່ອກໍຖາມຈູດເຂົ້າແມ່ງອກຈູດອ້ອມຂ້າງ ໃຫ້ເຮືອນຫານມັນມ້າງໝົດ ປະຕູເຮືອນຊິເຮັດໃຫ້ເຊີນເດີ ເຮັດໃຫ້ເຊີ ເບິ່ງມັນຕັດສາຍໄຟຕໍ່ສາຍໄຟ ຈັກວ່າເຮັດແນວເດີຕໍ່ໃນແນວເດີຫັ້ນ ມັນເບິ່ງ ເອີຍ ມັນບໍ່ຫຼັບມັນບໍ່ນອນ. ເອົາຕູ້ແມ່ຝົນມາຝັງກໍຈົນເພ ເອົາຕູ້ອັນຖ່ານມາຝັງອີກ ເພື່ອໄປບອກໄປຫ້າມກໍບໍ່ໄດ້. ເຮົາບໍ່ຮູ້ແນວຊິເຮັດເລີຍ. ເປັນວ່າປະສາດມັນຫຼອນເນາະ ມັນລະໄປເນາະ. ເອີ ຫຼອນເລີຍນະ ຖາມບໍ່ໝົດ ແມ່ເຈົ້າຢາກຮູ້ລາຍລະອຽດ ແມ່ເຈົ້າກໍເບິ່ງເຮືອນນີ້ ເຮົາຈະເບິ່ງ. ມັນມ້າງໝົດເຮືອນມັນຈັ່ງໜີເນາະ. ເອີ ມັນທັບມັນມ້າງເດ້ ປະຕູເຮືອນເຮົາເດ້. ໂອ້ ເປັນເມື່ອຍມັນເຮັດເລີຍ ເຮົາວ່າ ລູກສາວເພິ່ນໂທຫາ ເຮົາວ່າ ເອີຍ ມັນເປັນປະສາດແລ້ວແມ່ຂ້າເອີຍ ລູກເຮົາຕອນເປັນທຳອິດຫັ້ນກໍຄືບໍ່ມືດຫັ້ນແຫຼະ ມັນເບິ່ຍ ເປັນແນວບໍ່ມືດຫັ້ນ ຊອກຫາຕິດຕໍ່ມັນຢູ່ທາງເດີ ຊິໄປຍົວະໄປອ້ອຍມັນມາປົວ ເຮົາບໍ່ຮູ້ແນວ ເບິ່ງຫັ້ນມັນບອກຖິ້ມໝົດແຫຼະ ເບິ່ງສາຍໄຟນີ້ນີ້ ມັນຕໍ່ສາຍໄຟ ມາເຂົ້າຢູ່ນີ້ນີ້ ສາຍໄຟ ມັນຕັດເມັດສາຍໄຟຫັ້ນນະເນາະ ມັນຕັດມັນມ້າງໝົດເຮືອນຫັ້ນ ຕັດສາຍໄຟພ້ອມ ມັນຈັ່ງໜີເນາະ. ນີ້ຫ້ອງນ້ຳ ມັນມ້າງມັນປຸກໝົດນີ້ນີ້ ໂອ້ຍ ມັນມ້າງມັນປຸກມັນ ເອົາໄປຕົງນີ້ ຢ່າເອົາເຮັດແນວນີ້ນະ ທັກຢູ່ ທັກທາຍຕົງນີ້ ມັນເອເຊເມັດ ມັນຈັ່ງໜີເນາະ ເປັນວ່າເນາະ. ເປັນວ່າເປັນລ່ວງງານຮອດ ມັນເວົ້າຮອດແຕ່ພະຍານາກ ເວົ້າຮອດແຕ່ອັນຢູ່ເຂົາຜູ້ຍ່າງພຸ້ນ ມັນວ່າ ເຂົາຄົນດີ ເຂົາຄົນດີ ເດີຄັນເຂົາຢູ່ ເຂົາອີມີລູກມີເມຍ ອີຕົ້ນລູກອີຕົ້ນເມຍເຂົາ ເຮົາບໍ່ມີລູກມີເມຍ ປ່ອຍເຮົາອອກອັນເດີ ບໍ່ເຮີເຮົາແຕ່ຕາຍແທນ ເອົາເດີ ມັນກະເມື່ອຍກະວ່ານະ ຕົວວ່າ ເຮົາບໍ່ຮູ້ແນວເລີຍ. ໃສ່ ໄຟພັດລົມອັນເດີ ມັນຕັດເປັນທ່ອນ ເປັນທ່ອນ ເປັນທ່ອນ ປະ ມັນວ່າມັນແປງ. ເອີ ມັນຫຼອນແລ້ວອັນນັ້ນນະ. ມັນຫຼອນແລ້ວອັນນັ້ນນະ. ເອີ ມັນຫຼອນ ມັນເບື່ອລະ. ມັນເບື່ອ ມັນຫຼອນແນວນັ້ນກະ ອັນນີ້ກະ ຄັນວ່າບໍ່ສ້າງພາບແນວນັ້ນກໍໄຄລະບໍ່ ຫຼອນກະຫຼອນແນວອື່ນຊະ ບໍ່ເຮັດ ເຮັດເອົາລົງເຟສຫັ້ນ ສີ່ຄົນເຂົານີ້ນະ. ລະເຮົາບໍ່ຮູ້ແນວເລີຍ ເຮົາບໍ່ຮູ້ແນວຊິລົມຊິວ່າເລີຍນະ. ເຊົ້າແມ່ໂທຂຶ້ນມາ ມາເຮົາກໍວ່າ ເອີ ບໍ່ຮູ້ແນວເດີຊິເຮັດ ມາແລ້ວລະວ່າ ເຮົາຂຶ້ນໄປຫານຳຕົວພຸ້ນ ອັນລົມເລື່ອງອັນທໍ່ນ້ຳ ເອົາທໍ່ນ້ຳບໍລິສັດອັນທີ່ໂຄ້ງຫັ້ນມາຕໍ່ຫັ້ນ.